ຂ້ອຍຊື່ອາຢາ ມາຈາກແຂວງບໍ່ແກ້ວ. ປັດຈຸບັນນີ້ຂ້ອຍສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ. ຊີວິດຂອງຂ້ອຍພົບຄວາມຫຍຸ້ງຍາກຫຼາຍຕັ້ງແຕ່ນ້ອຍໆມາ. ຄອບຄົວຂອງຂ້ອຍເປັນຄອບຄົວຊົນເຜົ່າທີ່ຍັງເຊື່ອຖືເລື່ອງລູກຊາຍຕ້ອງລ້ຽງພໍ່ແມ່, ເຊິ່ງມັນມີຄວາມຫຍຸ້ງຍາກຫຼາຍສຳລັບຂ້ອຍໃນໂຕນີ້, ຄືຂ້ອຍບໍ່ສາມາດເລືອກການດຳເນີນຊີວິດຂອງຂ້ອຍເອງໄດ້. ຊີວິດຂອງຂ້ອຍຕ້ອງແມ່ນແຕ່ງງານ, ມີລູກມີເມຍ ແລ້ວລ້ຽງພໍ່ແມ່ໃຫ້ໄດ້. ໂຕນີ້ຄືສິ່ງທີ່ສັງຄົມຂອງຄົນຊົນເຜົ່າຂ້ອຍກຳນົດໃຫ້. ຂ້ອຍພົບຄວາມຫຍຸ້ງຍາກຫຼາຍຕັ້ງແຕ່ນ້ອຍໆມາ. ຂ້ອຍບໍ່ມັກທີ່ສຸດຄືເວລາເຂົາເຈົ້າມາເວົ້າໃຫ້ຂ້ອຍວ່າກະເທີຍ, ເຊິ່ງມັນກະທົບຕໍ່ຈິດໃຈຂ້ອຍຫຼາຍ. ຂ້ອຍຄິດວ່າເປັນຫຍັງຂ້ອຍເກີດມາແບບນີ້, ທັງໆທີ່ຂ້ອຍເລືອກບໍ່ໄດ້ແລ້ວ ເຂົາເຈົ້າຍັງມາຊ້ຳເຕີມໃຫ້ຂ້ອຍອີກ. ເຊິ່ງມັນເປັນສິ່ງທີ່ຂ້ອຍບໍ່ສາມາດລະບາຍໃຫ້ຜູ້ໃດຟັງໄດ້. ຊີວິດຂອງຂ້ອຍມີແຕ່ເອື້ອຍຄົນດຽວທີ່ວ່າຂ້ອຍສາມາດເລົ່າໄດ້ທຸກສິ່ງທຸກຢ່າງໃຫ້ລາວຟັງ. ຫຼັງຈາກທີ່ ຕັ້ງແຕ່ນ້ອຍມາຈົນໃຫຍ່, ຕັ້ງແຕ່ຂ້ອຍເລີ່ມກ້າວເຂົ້າມາສູ່ວຽງຈັນ, ຂ້ອຍເລີ່ມມາເຫັນຊີວິດໃໝ່, ເລີ່ມເຫັນການປ່ຽນແປງໃໝ່, ຂ້ອຍເລີ່ມມີຈຸດຢືນເປັນຂອງຕົວເອງ. ຂ້ອຍເລືອກທີ່ຈະດຳເນີນຊີວິດຕາມແບບທີ່ຂ້ອຍຕ້ອງການ, ແບບທີ່ຂ້ອຍຢາກໄດ້, ຂ້ອຍຢາກເປັນ. ຂ້ອຍພະຍາຍາມເຮັດທຸກສິ່ງທຸກຢ່າງໃຫ້ພໍ່ແມ່ຍອມຮັບ, ຄອບຄົວຍອມຮັບ. ປັດຈຸບັນນີ້ພໍ່ແມ່ຄອບຄົວຂ້ອຍກໍຍອມຮັບມາແລ້ວ, ແຕ່ເຂົາເຈົ້າຍັງບໍ່ໄດ້ຍອມຮັບໃຫ້ມັນສຸດໆເລີຍ. ເຂົາເຈົ້າຍັງຍອມຮັບຂ້ອຍໄດ້ໃນຂັ້ນໃດຂັ້ນໜຶ່ງເທົ່ານັ້ນ. ທຸກໆເທື່ອທີ່ມີບັນຫາ, ເຂົາເຈົ້າຍັງພະຍາຍາມຈູງຂ້ອຍໃຫ້ກັບຄືນໄປເປັນຜູ້ຊາຍ, ໃຫ້ເປັນຜູ້ຊາຍແທ້ໆ ແບບທີ່ເຂົາເຈົ້າຕ້ອງການ. ແຕ່ຂ້ອຍຢາກບອກໃຫ້ເຂົາເຈົ້າວ່າ ໂຕນັ້ນບໍ່ແມ່ນຕົວຕົນທີ່ແທ້ຈິງຂອງຂ້ອຍ. ຂ້ອຍຢາກໃຊ້ຊີວິດເປັນແບບຂອງຂ້ອຍ, ອິດສະຫຼະຂອງຂ້ອຍ. ເຊິ່ງໃນຖານະຂ້ອຍເປັນຄົນຊົນເຜົ່າຄົນໜຶ່ງ ແລະ ຂ້ອຍກໍຮູ້ດີວ່າບໍ່ແມ່ນຂ້ອຍຄົນດຽວທີ່ເປັນແບບນີ້. ມີຫຼາຍໆຄົນ, ຫຼາຍໆກຸ່ມຄົນທີ່ເປັນແບບຂ້ອຍ, ແຕ່ເຂົາເຈົ້າບໍ່ສາມາດເປີດເຜີຍໄດ້, ເນື່ອງຈາກວ່າຄົນຊົນເຜົ່າ, ລູກຊາຍຕ້ອງລ້ຽງພໍ່ແມ່. ຂ້ອຍຢາກໃຫ້ພໍ່ແມ່, ສັງຄົມຍອມຮັບໃນຕົວຕົນຂອງເຂົາເຈົ້າ. ຢາກໃຫ້ເປີດໃຈຍອມຮັບໃນສິ່ງທີ່ເຂົາເຈົ້າເປັນ. ຖ້າວ່າເຈົ້າບໍ່ຍອມຮັບ, ພໍ່ແມ່ບໍ່ຍອມຮັບໃນສິ່ງທີ່ເຂົາເຈົ້າເປັນ, ຈະເຮັດໃຫ້ການດຳເນີນຊີວິດ ຫຼືວ່າການໃຊ້ຊີວິດຂອງເຂົາເຈົ້າຫຍຸ້ງຍາກ, ລຳບາກ. ເຂົາເຈົ້າບໍ່ຮູ້ວ່າເຂົາເຈົ້າຊິດຳເນີນຊີວິດໄປແນວໃດ. ຂ້ອຍຢາກໃຫ້ສັງຄົມຍອມຮັບ, ໃຫ້ໂອກາດເຂົາເຈົ້າໃນເລື່ອງຂອງໂຕນີ້, ໂດຍສະເພາະເປັນຄົນຊົນເຜົ່າເຮົາ ຍັງເຫັນຫຼາຍສົມຄວນທີ່ວ່າພໍ່ແມ່ຍັງບໍ່ຍອມຮັບ. ນອກຈາກພໍ່ແມ່ບໍ່ຍອມຮັບແລ້ວ, ຍັງເປັນການທີ່ເຮັດໃຫ້ສັງຄົມລັງກຽດອີກ. ຂ້ອຍຢາກໃຫ້ເປີດໃຈຍອມຮັບເຂົາເຈົ້າ. ຂ້ອຍຢາກຝາກໃຫ້ທຸກໆຄົນທີ່ເປັນຄົນຫຼາກຫຼາຍທາງເພດ ຄືແບບຂ້ອຍ, ເຖິງວ່າສັງຄົມເຂົາເຈົ້າຊິເວົ້າແນວໃດຕໍ່ເຈົ້າກໍຢ່າ, ເຈົ້າບໍ່ຕ້ອງສົນໃຈ, ປ່ອຍໃຫ້ເຂົາເຈົ້າເວົ້າໄປ. ເຈົ້າເຮັດໜ້າທີ່ຂອງເຈົ້າໃຫ້ດີທີ່ສຸດ. ຮັກພໍ່ແມ່, ຮັກຄອບຄົວ, ຮັກຄົນທີ່ຮັກເຈົ້າ ແລະ ຮັກຕົວເຈົ້າເອງໃຫ້ຫຼາຍທີ່ສຸດ. ພະຍາຍາມເຮັດຄວາມດີ, ເຮັດຕາມສິ່ງທີ່ຕົວເອງຢາກເຮັດ, ເອົາໃຈຕົວເອງເປັນນຳທາງ. ພະຍາຍາມເຮັດຄວາມດີໃຫ້ພໍ່ແມ່ເພິ່ນເຫັນ. ຂ້ອຍເຊື່ອວ່າຖ້າຄົນເຮົາທຸກໆຄົນເຮັດແຕ່ສິ່ງດີໆ, ເຮັດຄວາມດີໃຫ້ພໍ່ແມ່ເຫັນ, ໃຫ້ເພິ່ນພູມໃຈໃນຕົວລູກທີ່ວ່າເປັນເພດທີ່ມີຄວາມຫຼາກຫຼາຍທາງເພດນີ້. ຂ້ອຍຄິດວ່າຖ້າເຈົ້າເປັນຄົນດີແລ້ວ, ພໍ່ແມ່ເຈົ້າຕ້ອງຍອມຮັບເຈົ້າໄດ້.